ລິບນີ້ຂ້ອຍຈະມາບອກວິທີຕິດທັອບໂລກ. ກ່ອນອື່ນທັງໝົດເລີຍ ເຮົາຕ້ອງມາເຄຍເງື່ອນໄຂໂຕນີ້ສາກ່ອນ. ກົດໃສ່ຮູບເບື້ອງຊ້າຍມືສຸດເຂົ້າໄປເລີຍ. ຫຼັງຈາກເຂົ້າມາໂປຣໄຟລ໌ເປັນທີ່ລຽບຮ້ອຍແລ້ວ ໃຫ້ເຮົາສັງເກດຈຸດຕຳແໜ່ງທີ່ຕັ້ງນ້ອຍໆ ຢູ່ບ່ອນອັນກ້ອງຮູບເຮົາຫັ້ນນະ ນີ້ ຢູ່ບ່ອນນີ້. ຂອງຂ້ອຍນີ້ເປີດເປັນທີ່ລຽບຮ້ອຍແລ້ວຂອງຂ້ອຍນະ. ຢ້ຳກ່ອນເດີວ່າຄລິບນີ້ຂ້ອຍມາສອນມືໃໝ່ຫັ້ນນະ. ແຕ່ສຳລັບມືໂປທີ່ແບບວ່າຊ່ຽວຊານ ແບບວ່າເກັ່ງແລ້ວນະ ກໍສາມາດມາສະແດງຄວາມຄິດເຫັນ ຫຼືວ່າມີຄວາມຮູ້ຫຍັງດີໆມາເພີ່ມເຕີມນຳ ມາບອກກັນແດ່ເດີ ເພາະວ່າຂ້ອຍກໍບໍ່ໄດ້ຮູ້ເບິດທຸກເລື່ອງດອກ. ກະຖາມໆຄົນທີ່ຮູ້ມາຫັ້ນລະ. ລະສຳລັບຄົນທີ່ຍັງບໍ່ໄດ້ເປີດຕຳແໜ່ງຫັ້ນນະ ແມ່ນໃຫ້ອອກຈາກເກມກ່ອນ ລະເຂົ້າມາທີ່ຕັ້ງຄ່າໂຕນີ້ເດີ. ກົດເຂົ້າໄປ ລະກະເລື່ອນລົງມາ ເລື່ອນລົງມາ ຊອກຫາແອັບເກມ Mobile Legend ລະກະກົດເຂົ້າໄປໄດ້ເລີຍ. ຫຼັງຈາກນັ້ນເຮົາຈະເຫັນໂຕທຳອິດທີ່ມັນບອກວ່າຕຳແໜ່ງທີ່ຕັ້ງ ແມ່ນກົດເຂົ້າໄປເລີຍ. ຂອງໃຜທີ່ຍັງບໍ່ໄດ້ເປີດ ມັນຈະຕິກໃສ່ວ່າໄມ່ເລີຍ, ແຕ່ຄັນເປີດແລ້ວມັນຈະຢູ່ແບບຂອງຂ້ອຍ ໃນລະຫວ່າງໃຊ້ແອັບ. ຫຼັງຈາກທີ່ເຮົາເປີດອັນຕຳແໜ່ງທີ່ຕັ້ງແລ້ວ ເຮົາກໍກົດເຂົ້າໄປທີ່ເກມ Mobile Legend ຄືນ ແລ້ວກໍເຂົ້າໄປບ່ອນໂປຣໄຟລ໌ຫັ້ນລະ. ແລ້ວເຮົາກໍກົດໃສ່ບ່ອນຕຳແໜ່ງທີ່ຕັ້ງໃກ້ໆເຮົາລະ ບ່ອນນີ້ຕິກເຂົ້າໄປ ແລ້ວມັນກໍຂຶ້ນມາໂລດ ມັນຈະຂຶ້ນເປັນເຣດາ ແຕ່ວ່າຂອງຂ້ອຍກົດໄປແລ້ວຫັ້ນນະ. ເກມບອກຂ້ອຍວ່າ ຄຸນໄດ້ໃຊ້ໂອກາດໜຶ່ງຄັ້ງໃນສັບດານີ້ ໂປດລອງອີ່ຫຍັງເທື່ອໜ້າ. ລະທັງໝົດທັງມວນ ທຸກເງື່ອນໄຂ ທຸກຂັ້ນຕອນທີ່ຂ້ອຍບອກພວກເຈົ້າມານະ ຂ້ອຍກໍບໍ່ຮູ້ກັນວ່າຂ້ອຍບອກຖືກບໍ່ ເພາະວ່າຂ້ອຍຫຼິ້ນມາກໍບໍ່ມີໂຕໃດຕິດທັອບຈັກໂຕເລີຍ. ລະອັນນີ້ມັນແມ່ນຫຍັງວະ? ບໍ່ຮູ້ ບໍ່ອ່ານ ບໍ່ກົດ ບໍ່ສົນ. ເພາະວ່າມີສິ່ງທີ່ໜ້າສົນໃຈຫຼາຍກວ່ານັ້ນເນາະ ກໍຄືມາລຸ້ນກ່ອງວິເສດວ່າເຮົາຊິໄດ້ອີ່ຫຍັງ ກ່ອງລາງວັນ. ແຕ່ສຳລັບຂ້ອຍມັນເປັນກ່ອງວິເສດຫັ້ນນະ. ມາລຸ້ນກັນເລີຍວ່າຂ້ອຍຊິໄດ້ອີ່ຫຍັງລະ. ກົດເຂົ້າໄປລະລຽບຮ້ອຍ ຈັງຫວະນີ້ຂ້ອຍໄດ້ ໂອ້ຍ ຢາກໄດ້ມານານແລ້ວເວີຍ. ສະກິນນີ້ຄືຂ້ອຍຢາກໄດ້ມາແຕ່ດົນແທ້ໆຫັ້ນນະ ແຕ່ວ່າຂ້ອຍບໍ່ເຕີມຫັ້ນນະ. ສະກິນກໍໂຄດເທ່ເລີຍ. ໂອ້ຍ ຫຼິ້ນມາຕິດທັອບໂລກໃຫ້ມັນແລ້ວຊະໝົດເນາະ. ຖືວ່າເປັນທີ່ພໍໃຈສຳລັບຂ້ອຍແຮງລະ. ທຸກຄົນເດ ໄດ້ສະກິນອີ່ຫຍັງ? ທຸກຄົນໄດ້ສະກິນທີ່ໂຕເອງມັກບໍ່? ມາເລົ່າສູ່ກັນຟັງແດ່ເດີ.